ເລີຍ. ເອົາມາໃຫ້ລາວ ລາວຊິເອົາຢູ່ບໍ່? ລາວຊິເອົາຢູ່ບໍ່ເນາະ? ຄືຫຼາຍແທ້. ເອົາ ປະຕູ ໄຂ່ນັ້ນເດີ ພໍໄດ້ຕົ້ມມາແລງເດີເນາະ. ຖົງໃສ່ເງິນ ເນາະ ໃສ່ເງິນເນາະ. ໃສ່ກະລັບອີ່ຫຍັງ ອັນທອງຄຳເນາະ. ແວ່ນ ແວ່ນນີ້ຫວາ? ແວ່ນ. ເຫັນເດ້. ເຫັນໄດ້ນີ້ເນາະ. ເຫັນຂາແວ່ນເນາະ. ເທື່ອ ພີ່ນ້ອງເອີຍ. ໂອ້ຍ ສາທຸ. ດີໃຈຫຼາຍໆ ຕົວນີ້ເນາະ. ໂດຍ. ຢ່າເຮັດຮັກອີກເດ້. ຢ່າ ບໍ່ເຮັດຮັກເລີຍ. ໂອ້ ຖອດແລ້ວເດີບາດນີ້. ໂອ້ ມາເລີຍ. ປາໄວ້ແທ້ວ່າ. ໂອ້ຍ ປາປຶກແລ້ວເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາດີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງເຂົ້າມາຫາທາງພໍ່ຕູ້ໂຈຍພີ່ນ້ອງເນາະ. ມື້ນີ້ກໍໄດ້ ພໍດີວ່າທາງຜ່ານມາພໍດີເນາະພີ່ນ້ອງເນາະ ແລ້ວກໍຊິໄດ້ອັບເດດເນາະພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງເນາະ ຮັບຊົມນຳກັນພີ່ນ້ອງເອີຍເນາະ. ມື້ນີ້ກໍມານຳກັນສີ່ຄົນເນາະພີ່ນ້ອງເນາະ ອ້າຍມາສີ່ຄົນມື້ນີ້ພີ່ນ້ອງເອີຍເນາະ ມີບ່າວວຽງ ບ່າວຈິດ ບ່າວແສນ ບ່າວສາດີເອງພີ່ນ້ອງເອີຍເນາະ. ມື້ນີ້ກໍມີຂ່າວດີເນາະພີ່ນ້ອງເນາະ ຫຼືວ່າມີທາງຜູ້ຫຼັກຜູ້ໃຫຍ່ເນາະ ທາງບ່າວແສນພີ່ນ້ອງເນາະ ໄດ້ຊື້ເຂົ້ານ້ຳຊຳປາເນາະ ອາຫານຢູ່ການກິນເນາະ ໃຫ້ທາງພໍ່ຕູ້ໂຈຍ ຫຼືວ່າຊ່ອຍທາງພໍ່ຕູ້ໂຈຍໃນມື້ນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ທາງທີມງານເນາະ ກຳລັງຂົນຂອງມາ. ສະບາຍດີເດີເນາະ ທາງບ່າວວຽງ. ສະບາຍດີ ສະບາຍດີເດີເນາະ ສະບາຍດີ. ສະບາຍດີເດີ. ຄືຊິສັ່ນໆເນາະ ເຮັດເປັນຫວັດພີ່ນ້ອງເອີຍເນາະ. ເກືອບໄວ້ນະ. ເນາະ. ເອົາ ຄົນໃໝ່ ຄົນນຳມື ຫິ້ວຊ່ອຍ ຫິ້ວຊ່ອຍ ເອົາໄຂ່ໄດ້ຂ້ອຍ ບໍ່ໄດ້ຫິ້ວແດ່ ເພາະວ່າມາມັນມືບໍ່ວ່າງເດ້ ບໍ່ຈິດ ບໍ່ຈິດ. ໄປ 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 ຖືເອງເດີ. ມາສີ່ໜຸ່ມກຸ້ມໃຈພີ່ນ້ອງເອີຍ ມື້ນີ້ກໍໄດ້ ໄດ້ສາຍາແລ້ວຊິມື້ນີ້ ສາຍາສີ່ໜຸ່ມກຸ້ມໃຈ. ເຈົ້າມາຍັງງາມອ່ອງຕ່ອງຄືເກົ່າເນາະ ຕູ້ໂຈຍນີ້. ງາມຄືເກົ່າເລີຍ. ເອົາມາໃຫ້ລາວ ລາວຊິເອົາຢູ່ບໍ່? ລາວຊິເອົາຢູ່ບໍ່ເນາະ? ຄືຫຼາຍແທ້. ເອົາ ປະຕູ ໄຂ່ນັ້ນເດີ ພໍໄດ້ຕົ້ມມາແລງເດີ. ໜາວບໍ່ພໍ່ຕູ້? ໜາວເນາະ. ສະບາຍດີພໍ່ຕູ້ ສະບາຍດີ. ໂອ້ ຄິດຮອດຢູ່ບໍ່ນີ້? ຄິດຮອດຢູ່ບໍ່ນີ້? ໂອ້ຍ ອະນຸຍາດເດີພໍ່ຕູ້. ເຫັນບ່າວ ເພິ່ນໄປຜາດເຂົ້າ ໃສ່ຝົນເດ້ ເຜົາຖ່ານ. ບໍ່ ໄປຜາດເຂົ້າ ປັ່ນເຂົ້າ. ໂອ້ ປັ່ນເຂົ້າບໍ່ ຄືຜາດເຂົ້າ? ປັ່ນເຂົ້າເຂົາ. ປັ່ນເຂົ້າ. ເອົາ ຂໍອະນຸຍາດເດີພີ່ນ້ອງເດີ. ໂດຍ ໂດຍ ໂດຍ. ເຫັນຢູ່ບໍ່? ເຫັນຢູ່. ອູ້ ປູກໂລດເນາະ. ມື້ນີ້ຊື້ເຂົ້າກະສອບບັກໃຫຍ່ມາໃຫ້ພໍ່ຕູ້ໂຈຍພີ່ນ້ອງເອີຍເນາະ. ໂດຍ. 50 ກິໂລ ຊື້ເຂົ້າຢູ່ເຮືອນຕູ້ຊິດເນາະ ຊື້ ເພາະວ່າມັນກະງ່າຍພີ່ນ້ອງເອີຍເນາະ ເພາະວ່າເພິ່ນ ເຮົາຖອຍລົດເອົາຫັ້ນລົດຊີ້ນະ ຊື້ເອົາຢູ່ຫັ້ນແກ່ມາໃຫ້ເລີຍ. ມີໄຂ່ ມາມ່າ ແລ້ວກະ ໂອ້ ຫຼາຍຢ່າງຢູ່ເດ້ມື້ນີ້. ເຮັດຕາມກະບົກບໍ່? ເບິ່ງ ຊິເອົາອອກມາໃຫ້ເພິ່ນເບິ່ງກ່ອນເນາະ. ອອກມາໃຫ້ເພິ່ນເບິ່ງນຳ. ບໍ່ໄດ້ປາດລົງເສື້ອ ເນາະ. ຕ້ອງແກະຖອດເສື້ອອອກກ່ອນ. ນີ້ຂະໜົມໄຂ່ ກິນເຂົ້າ ກິນເຂົ້າກໍໄດ້ເດ້ເນາະ. ຂະໜົມໄຂ່ເນາະ. ຈັກຈົກບໍ່? ຕຽມໝາກພິກ ເຄື່ອງຄົວ. ນີ້ພໍຊິປູກ. ປູກໄດ້ຢູ່ບໍ່? ນົມ ປາແດກພີ່ນ້ອງເນາະ. ປາຮ້າ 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 ປາແດກກໍໄດ້ແຕ່ວ່າບາດນີ້ ບໍ່ FC ເພິ່ນ ບໍ່ FC ເພິ່ນເຂົາ ເພິ່ນເຄີຍໄດ້ຍິນແລ້ວ. ເຂົ້າໃຈ ເຂົ້າໃຈ ພໍຫຍອກເຈົ້າຊື່ນີ້. ຖືວ່າເຄື່ອງຄົວເນາະ. ເຄື່ອງຄົວນະ ຄົບໄປເລີຍແຫຼະເນາະ. ໂທ້ ຈະຈົກອອກມາໃຫ້ເພິ່ນເບິ່ງນຳນີ້ ຍົມມະໂຕະຕົວນີ້. ຍົມມະໂຕະ. ເດີພໍ່ຕູ້ ແປ້ງນົວ ແປ້ງນົວ ຜົງຊູລົດພໍ່ຕູ້ເອີຍ. ເອີ ຜົງຊູລົດ. ໃຊ່ຢູ່ບໍ່ ພໍ່ຕູ້ກິນແປ້ງນົວຢູ່ບໍ່? ໂດຍ ອັນນີ້ກໍຍັງຖົງໜຶ່ງ ລູກໃຫ້ ເຮັດວຽກເຮັດງານຊຸມື້ນີ້ກໍເອີ້ນວ່າຄືປາແດກແປ້ງນົວນີ້ຕິ. ໄດ້ບໍ່? ເນາະ ເອົາ ເຮົາໄປຫາ ໂອ້ຍ ຫາເງິນຊື້ປາແດກແປ້ງນົວລູກເອີຍ ແນວນັ້ນໄດ໋ເນາະ ແຕ່ເກົ່າເນາະ. ໂອ້ຍເນາະ. ຄືເຂົ້າຊື້ນ້ຳລູກເອີຍ. ແລ້ວກໍປາກະປ໋ອງພີ່ນ້ອງເນາະ. ໂດຍ ໂດຍ. ປາກະປ໋ອງເພິ່ນອອກເຮັດມາແບບໃໝ່ຊຸມື້ນີ້ເນາະ ມັນສີສັນແບບ ບໍ່ແມ່ນວ່າມັນນັ້ນເດ້ ບໍ່ຫັ້ນຄືວ່າ ສີມັນ ຕົກເປ້ ມີຫຼາຍຍີ່ຫໍ້ເດ້ ມີຫຼາຍຍີ່ຫໍ້. ສາມແມ່ຄົວ ເພາະວ່າລາງເທື່ອກະ ລາງອັນກະມີຕົວເປີດດຽວນີ້ ເອົາ ອັນເປີດມີບໍ່? ອັນນີ້ບໍ່ແມ່ນເລີຍ ບໍ່ມີ. ແຕ່ເອົາບ່ວງງັດເອົາ ຕ້ອງເອົາບ່ວງງັດຕົວນີ້ເນາະ. ບ່ວງງັດເອົາ. ເພິ່ນເຫິງເລີຍເນາະ ມັນມາເນາະ. ໃຜ? ຂ້ອຍຍັງບໍ່ເຄີຍເຂົ້າມາເທື່ອເດ້ນີ້. ຄັ້ງແລກເດ້ນີ້ ຄັ້ງແລກເດ້ນີ້. ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ບໍ່? ຈັ່ງວ່າບໍ່ເຄີຍ ດົນເຕີບ. ບໍ່ ເຄີຍໄດ້ຍິນສຽງປາກເພິ່ນມາເດ້. ອໍ ສຽງຂ້ອຍເປັນຕາບອດບໍ່ຫາ. ບໍ່ ເຮົາຍັງບໍ່ ຄັ້ງແລກເດ້ລາວອະ. ຈຳສຽງຜິດແລ້ວ. ຈຳສຽງຜິດ ຈຳສຽງຜິດ. ເອົາ ພີ່ນ້ອງເອີຍເນາະ ອັນມີເຄື່ອງຄົວເຄື່ອງຫຍັງແຫຼະ ມີເຂົ້າເນາະ ຖືວ່າເຄື່ອງຢູ່ເຄື່ອງຄົວ ໝູ ມາມ່າ ໄຂ່ ຄົບພີ່ນ້ອງເອີຍເນາະ. ແລ້ວກະມື້ນີ້ມີຕົວນີ້ມາໃຫ້ນຳພ້ອມ. ເດ້ ບາດນີ້ ປຶບ ປະຕູ ບໍ່ຮູ້ປະຕູວ່າ ບໍ່ຮູ້ວ່າປະຕູຊິມັກຫຼືບໍ່ແຫຼະບາດນີ້ເນາະ. ບໍ່ຮູ້ວ່າແນວ ແນວ ຈັກໄດ້ກະຊິເປັນແນວລາວຢາກໄດ້ຢູ່ບໍ່ນີ້ເນາະ. ລາວລຸ້ນເລີຍນະ. ເອົາແວ່ນມາໃຊ້ປະຕູ ເອົາແວ່ນນະ. ສົບໄປຊິ ແວ່ນຕາມາໃຊ້. ແວ່ນຄອມເຂົາ. ແວ່ນຫຍັງ ແມ່ນນີ້ປະຕູ ກໍສົບຫຍັງນະປະຕູ? ຈັກ ຖົງຢາງຫຍັງອັນນີ້? ແບບຄືອັນວ່າ ຖົງໃສ່ເງິນ ໃສ່ເງິນເນາະ ໃສ່ກະລັບຫຍັງ ອັນທອງຄຳເນາະ. ແວ່ນ ແວ່ນເນາະ. ແວ່ນ. ເຫັນເດ້ ເຫັນແລ້ວໄດ໋ນີ້ເນາະ ເຫັນຂາແວ່ນເນາະ. ເຕີ ພີ່ນ້ອງເອີຍ ໂອ້ ສາທຸ ດີໃຈຫຼາຍໆຕົວນີ້ເນາະ. ໂດຍ ຢ່າເຮັດຮັກອີກເດ້. ຢ່າ ບໍ່ເຮັດຮັກ. ໂອ້ ຖອດແລ້ວນະບາດນີ້. ໂອ້ ມາເລີຍ ປາໄວ້ແທ້ວ່າ. ໂອ້ຍ ປາເບິ່ງໂລດເນາະ. ມັນປົນຕາແລ້ວວ່າ ມັນວິນຫົວແລ້ວ ວິນຫົວ. ຂອງແວ່ນ ແວ່ນອາຍຸ 200,000 ຕາກໍແດງເລີຍ. 295,000 ພີ່ນ້ອງເນາະ ເກືອບ 300,000 ເນາະ. ອັນໜຶ່ງບໍ່? ອັນໜຶ່ງນະ ນີ້ ແຊບຢູ່ ມັກເລີຍແບບນີ້. ອຶບ ເຮັດ ກຶບ ໂອ້ ຄືໂດນເນາະ. ແຈ້ງບໍ່? ແຈ້ງ ແຈ້ງຄັກບໍ່? ພຸ້ນເຮັດເຈ້ຍພຸ້ນ. ໂອ້ ເຮັດເຈ້ຍ ໃຊ່ ໃຊ່ນະ. ເຈ້ຍທາງລົດ. ໂອ້ ລົດຜູ້ໃດເຫັນຮອດສະຕິກເກີນຳລົດບໍ່ຈິດ? ທຳມະດາເດ້. ບໍ່ ທາງລົດ ມັນເຈ້ຍທາງລົດນັ້ນເດ້. ເຈ້ຍ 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 ໃສ່ເຂົ້າໄປຄັກໂລດເນາະ. ເຈ້ຍປຶບ ສ່ຳດອກເປັນອັນໄວລຸ້ນຂຶ້ນໃໝ່ວ່ານີ້ເນາະ. ນີ້ຍັງອອກສະໄຕແບບຜູ້ເຖົ້າແດ່ໂຕນີ້. ມີສະໄຕໄວລຸ້ນອີກເດ້. ຫັ້ນນະ ມີບໍ່? ອີຫຍັງລະບາດນີ້? ໂອ້ ເອົາແລ້ວ ໂອ້ ແຂ່ງກັນໜຶ່ງເນາະ. ເຈົ້າກໍຢາກ ໃຫ້ຄືກວ່າກັນ ທຸກຄົນນີ້. ມີແຕ່ຄົນຫຼໍ່ໆເດ້. ວ່າຊິເອົາ ວ່າຊິເລືອກຜູ້ໃດຜູ້ໜຶ່ງກໍຢ້ານເສຍໃຈກັນຫັ້ນນະ. ເລືອກໃຜໃຈກັນເຈັບ. ແມ່ນ. ໃຄແຕ່ພໍເຖົ້າແລ້ວເນາະ. ເອົາໃຈກໍຊື້ອັນໜຶ່ງໄປໜ້ອຍເນາະ ເຂົ້າໄປຊື້ໃຫ້ປະຕູຊ່ວຍ ແລ້ວກໍຊື້ຂອງເຈົ້າຂອງພ້ອມບາດນີ້. ຊື້ຂອງເຈົ້າຂອງນຳ. ເຫັນມັນງາມກໍຢາກໄດ້. ເອົ້າ ບໍ່ເຄີຍເຂົ້າໃນຮ້ານນະ ຮ້ານແວ່ນຕາ. ຕະກີ້ເຮົາຄິດວ່າຊິໄປຫາຊື້ສ່ວນໃດ ວ່າຊິສັ່ງອັນນຳອອນລາຍເດ້. ນີ້ເຮົາເຂົ້າໄປຊື້ກໍ ມັນກໍໂອເຄຢູ່ຫັ້ນນະ. ນີ້ ຄັກ. ເອົ້າ ຂອງປະຕູຄືເກົ່າແລ້ວນີ້ກະ. ລອງເບິ່ງອີກ ຊື້ມາສອງອັນເດີ. ສອງອັນພຸ້ນໃດ໋. ເອົາໄວ້ ລອງເບິ່ງອີກ ລອງເບິ່ງກ່ອນ ເອົາກ່ອນຕົວນີ້ ລອງເບິ່ງກ່ອນ ແລ້ວເກັບໄວ້ທາງນີ້. ເອົາ ເອົາດີໆເດ້. ບໍ່ສັ່ນແທ້ ໜາວບໍ່? ເນາະ ເອົາເລີຍ ອ່ານສັ່ນນີ້. ຕົວນີ້ຍາວເນາະ. ຍາວເນາະ. ຄືກັນ. ຄືກັນ ແຈ້ງຄືກັນບໍ່? ຄືກັນ. ເພາະວ່າຍີ່ຫໍ້ດຽວກັນນີ້ແຫຼະເນາະ ໜັງສືນີ້ ແຕ່ຕ່າງແຕ່ຂາຊື່. ຂານ້ອຍຂາໃຫຍ່ເນາະ. ໃສ່ຕົວນີ້ ຕົວນີ້ເອົາໄວ້ ຕົວນີ້ເອົາໄວ້. ເອົາ ຮັກ ເກັບຮັກສາໄວ້ບັດ ຮັກສາໄວ້ດີໆເດີ. ແລ້ວ ໃສ່ພ້ອມກັນນະປະຕູ. ເອົາລົງໃຫ້ລາວແດ່ບໍ່ແຊນ. ພົກຕາບໍ່? ບໍ່ຮັກ ບໍ່ຮັກເນາະ. ເອີ ຢ່າມັນຮັກເດ້ ເດ້ຂອງບໍ່ແຊນ ຍັງບໍ່ກ້າຈັບແຮງ ຍັງໃໝ່ຢູ່. ເອົາບໍ່ແຊນໃສ່ອີກບັດ ແຊນຕົວນີ້ ຄ່າດຽວກັນແຫຼະພີ່ນ້ອງເນາະ. ເຮັດ ເພາະວ່າເຂົ້າໄປຊື້ແລ້ວກໍເຫັນແລ້ວກໍ ໂອ້ ວ່າລອງປ່ຽນແບບໃໝ່ໆເບິ່ງກ່ອນນະ ກໍເລີຍຊື້ ລຸກໃໝ່ບໍ່? ອໍ ຄືເສຍ ຄືຫຍັງ ເອົາແລ້ວ. ເບິດເງິນແນວໃດ ອັນນັ້ນ ເນາະ ບໍ່ ບໍ່ຫາກໍວ່າແສນຊາຍແລ້ວບໍ່ຫາ ວ່າບໍ່ຫຍັງກໍເຄີຍເອົາແວ່ນຕາວ່າຈະໃຫ້ເທື່ອໜຶ່ງເດ້ ແມ່ນໆໆ ນັ້ນນະ ມັນເປັນສາລະວິນນະ ບົວຕາຢູ່ນະ ປໍໂຕ ເບິ່ງສະຫວັນກໍບໍ່ເຫັນ ເບິ່ງຊິໂນກໍບໍ່ເຫັນ ໂອ້ ວິນຫົວ ວິນຫົວ ໃຊ່ໂສບມັນເສຍວ່າ ມັນເປັນນີ້ເດ້ ອັນບໍ່ນີ້ນະ ຂໍອະນຸຍາດເດີພີ່ນ້ອງ ຂໍອະນຸຍາດ ວິນຫົວບໍ່ຕອນນີ້ນະ ວິນ ລອງລົ້ມຕຶ້ງເດ້ວ່າຊີ້ເດ້ ມັນບໍ່ພໍດີກັບສາຍຕາເຮົາເດ້ ວ່ານີ້ພໍ ໃສ່ຕົວໃດກ່ອນ ລົ້ມ ໃສ່ຕົວໃດບັດນີ້ ໃສ່ຕົວນີ້ ຮະ ແພ້ໄດ໋ ແພ້ສາຍຕາໄດ໋ ໃຊ້ຄືບໍ່ເອົາຜ້ານັ້ນເພາະຜ້າຫ້ຳໄວ້ ນີ້ຜ້າ ຜ້າມັນນະ ໂອ້ ວິນຫົວເນາະ ຂັບລົດບໍ່ໄດ້ດອກແບບນີ້ ໂອ້ ໂອ້ ກໍບໍ່ໃສ່ເດ້ເນາະ ເນາະ ມັນບໍ່ໄດ້ພໍດີກັບສາຍຕາເຮົານີ້ ມົວເບິດເລີຍນະ ມົວຄັບ ມັນເປັນແວ່ນຕາຂະຫຍາຍຢູ່ ແຕ່ວ່າເຮົາໃສ່ເຂົ້າໄປແລ້ວມັນມົວ ເຫັນບໍ່ ມັນມີເລນບາດເດ້ ເລນຕົວທີ່ ລົ້ມເລີຍ ພໍລົ້ມຫວານທາງອັນນີ້ຫວານ ຫວານ ລົ້ມ ລົ້ມຢູ່ເສື້ອຜ້າຖືກແຂນວ່າປະນີ້ກ່ອນ ຊື້ມາໃຫ້ສອງແວ່ນ ພີ່ນ້ອງເນາະ ກະມີແຕ່ເກັບຮັກສາໄວ້ເດີບັດນີ້ເດີ ເພາະວ່າມີສອງອັນແລ້ວ ບໍ່ລະວັງເດ້ເນາະ ໂອ້ ລະວັງເດ້ ເອົາລະ ດຽວ ວ່າດີໆແລ້ວບັດນີ້ ຍິ້ມ ແຈ້ງໄດ້ ແຈ້ງ ແຈ້ງເລີຍ ແຈ້ງຈັງເລີຍລະ ຊ່ຳ 14 ຄັ້ງນະບັດນີ້ເນາະ ແຕ່ຄືບໍ່ໄດ້ໃສ່ ເຮົາຊິສາມາດບໍ່ໄດ້ໃສ່ແວ່ນ ຫຼືວ່າໃສ່ ຕ້ອງໃສ່ ຕ້ອງໃສ່ຕະຫຼອດແຫຼະ ໃສ່ຕະຫຼອດ ເພາະວ່າລົມເດ້ບໍ່ຈິດ ລົມພັດ ລົມນີ້ແຮງຜິດນະ ລົມແລ້ວກະແສງ ຄວັນໄຟອີກເນາະ ມັນຄັນແດດນີ້ ຂະໜາດບໍ່ໃສ່ນີ້ຕາແດງຊຶກເລີຍລະ ໂອ້ ຕາຍ ແຕ່ວ່າເຫັນຢູ່ ເຫັນຫຸ່ງ ເຫັນຢູ່ ໃນແວ່ນສອງອັນ ມັນສີມົວໆ ເນາະ ແຈ້ ເອົາແລ້ວກະ ອັນທັງໝົດທັງມວນນີ້ພີ່ນ້ອງເອີຍເນາະ ເປັນເງິນຂອງທາງເອື້ອຍຊາຍເນາະ ຢູ່ຕ່າງປະເທດ ນີ້ບໍ່ ຕອນນັ້ນນະ ບໍ່ແຊນບອກຊື່ຢູ່ບໍ່ ຕອນນັ້ນເນາະ ຄືບໍ່ໄດ້ບອກ ທ່ານດຽວທີ່ວ່າພາທາງປະຕູເພິ່ນໄປຂູດລອກຕາບໍ່? ຜູ້ໃຫຍ່ທ່ານດຽວກັນ ຜູ້ໃຫຍ່ທ່ານດຽວທີ່ວ່າຝາກເງິນມາໃຫ້ບໍ່ແຊນພາປະຕູໄປປ່ຽນເລນຕາ ເພິ່ນນີ້ບໍ່? ແລ້ວຊື້ກີຕາໃຫ້ຕອນນັ້ນນະ ກີຕາກໍແມ່ນໄດ໋ ກີຕາຂອງທາງເອື້ອຍເພິ່ນ ບໍ່ແຊນຊື້ມາໃຫ້ນະ ເດີປະຕູເດີ ໂດຍ ມີແຕ່ຮັກສາເອົາຂອງບັດນີ້ເດີ ໂດຍ ຕາມນີ້ ແລ້ວກໍເບິ່ງ ໂດຍ ຊິເອົາເງິນໃຫ້ຕິດຜົງຕິດໄທໄວ້ກ່ອນເນາະ ຈັກ ພີ່ນ້ອງເອີຍ 200,000 ເດີ ໂດຍ ໃສ່ຖົງໄວ້ຍາມ ຫຼືວ່າຊ່ວງນີ້ມັນກໍອາກາດໜາວຢູ່ ມັນຈະວ່າບໍ່ສະບາຍຊີ້ນະ ໂດຍ ບໍ່ໄດ້ຊື້ຢາ ເສຍຊື້ຢາກິນເນາະ ໂດຍ ບໍ່ໃຊ່ອື່ນໃດ ໂດຍ ບໍ່ ເກັບໄວ້ໃຫ້ຖົງໃຫ້ໄທໄວ້ເດີ ໂດຍ ມີແຕ່ຂອບບຸນຂອບຄຸນທາງເອື້ອຍເພິ່ນແດ່ເນາະ ໂດຍ ຂໍໃຫ້ທາງເອື້ອຍເພິ່ນ ທີ່ວ່າເພິ່ນຄິດຢາກຊ່ອຍ ຫຼືວ່າເອັນດູເຮົາເນາະ ໂດຍ ຊ່ອຍເຮົາຊື້ຄຸມຢູ່ຄຸມກິນມາໃຫ້ ແລ້ວກໍເປັນຖົງເງິນຕາເນາະ ຄືກັນເດີ ອັນນ້ອງສາວຍັງບໍ່ ເອື້ອຍຊາຍ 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 ແຕ່ວ່າຂ້ອຍກັບຕາກໍເຮັດດີນຳເຈົ້າເອີຍ ໃຫ້ເຈົ້າຢູ່ດີມີແຮງເດີ ເຈັບໃຫ້ໄດ້ ຄົບໄຂ້ໃຫ້ມີ ໃຫ້ຕະຫຼອດປອດໄພ ໄປເໜືອເຖິງໃຕ້ ກໍໃຫ້ຢູ່ດີມີແຮງ ຫາເງິນຫາຄຳໃຫ້ລ່ຳລວຍ ໃຫ້ກວ່າຕົວນີ້ອີກ ສາທຸສາການ ເຂົາວ່າສອງແສນ ທຸກສິ່ງທຸກສາຍ ກໍໃຫ້ເຂົາຢູ່ດີມີແຮງ ມາຫາພອນ ກໍສາທຸ ໄປໃຫ້ເຂົາເຈົ້າຖືກເລກແດ່ ສາທຸ ສາທຸ ອາຍຸສຸຂັງພະລັງເນາະ ເອົາ ມີແຕ່ນັ້ນແຫຼະບາດນີ້ເດີ ໂດຍ ເລື່ອງເຮືອນເລື່ອງຊານກໍຮັກສົມຮັກສາເອົາ ໂດຍ ໂດຍ ເປັນເດີ່ນເປັນຫຍັງຢູ່ແລ້ວນີ້ປະຕູເອີຍ ໂດຍ ເພິ່ນວ່າຝາກຄວາມມາແດ່ວ່າຊັ້ນ ໃຫ້ປະຕູອັນຖາງຫຍ້າຖາງຕອງເອົາໃຫ້ມັນເປັນ ປູກຜັກປູກຫຍ້າກິນວ່າຊັ້ນ ພໍຢູ່ແບບເສດຖະກິດພໍພຽງ ມີຫຍັງປູກແນວໃດກິນໄດ້ປູກເຂົ້າໄປ ໂດຍ ເດີ ໂດຍ ໂດຍ ເອົາທີ່ປູກແລ້ວ ຫຍັງປູກແນວໃດກິນໄດ້ປູກເນາະ ຄືນ້ອງສາຍຝົນກໍຄືເພິ່ນ ຄືເພິ່ນເບິ່ງແລບຳລຸງ ເຂົາບຳລຸງແລ້ວ ໝົດບາດເຂົາກໍບຳລຸງແລ້ວ ບອກເດີ ບອກເພິ່ນໃຫ້ເພິ່ນລຸງໝັ່ນໄດ້ເນາະ ມາມື້ໃດກໍຮົກຄືຮົກເຮືອໄປຊີ້ນະ ບໍ່ໄດ້ໃຜຢາກມາເດ້ບາດນີ້ ພໍຊິເສຍ ແມ່ເພິ່ນກໍບໍ່ໄດ້ ພໍຊິເສຍ ເພິ່ນກໍຊິເຫັນວ່າ ໂອ້ ເຮັດເຮືອນເຮັດຊານໃຫ້ແລ້ວກໍຄືບໍ່ຮູ້ຈັກ ບໍລິວັດ ໂດຍ ໂດຍ ແນ່ນະ ໃຫ້ມັນເປັນ ມັນບໍ່ແຫຼະ ຖືກເພິ່ນ ເຮົາເຮັດກໍເປັນເຮືອນເຮົາ ບໍ່ໄດ້ໄປເປັນເຮືອນ ທາງອື່ນໄດ໋. ມີແຕ່ວ່າບົດບາດເອົາເນາະ. ຖ້າເຮືອນເຮົາກໍເຮືອນເຮົາແປນແມ່ນບໍ່ລະ? ໂອ້ຍ ຊິວ່າຖ້າເຮືອນເຮົາທາງອື່ນແປນບໍ່ແມ່ນເດ້ເນາະ. ເຮັດເຮືອນເຮົາ ເຮົາກໍແປນສະອາດເຮືອນເຮົາເນາະ. ຄືວ່າຊິແມ່ນວ່າ ເຮັດຫຍັງກໍໄດ້ ເຮົາເຮັດ ເຮົາກໍ ເຮົາເຮັດ ເຮົາກໍເຮົານີ້ແຫຼະໄດ້ ເຮັດນາເຮົາກໍໄດ້ເຂົ້າ. ເຂົາວ່າຊິແມ່ນວ່າໄປເຮັດມາໃຫ້ ໄປເຮັດ ຄືຊິວ່າ ປູກຜັກປູກຫຍ້າ ຫຼືວ່າປູກໝາກຕຸ້ມໝາກແຕງອັນນີ້ໄວ້ກິນ ກໍເຮົາກໍໄດ້ກິນເນາະ. ໂດຍ ພໍ່ກໍຊິເອົາປຸຍໄດ້ໃສ່ໝາກພ້າວ. ເຮັດໄປພີ່ນ້ອງ ເຮົາຢູ່ເຮືອນຢູ່ຊານ ໃຄກວ່າເຮົາຢູ່ລ້າໆຊີ້ນະ. ໂດຍ ເພາະວ່າຫຼາຍທ່ານເພິ່ນກໍວ່າ ບ່າວແສງຄືບໍ່ບອກເພິ່ນແດ່ ປູກຜັກປູກຫຍ້າໄວ້ຢູ່ໄວ້ກິນເນາະ. ໂດຍ ເຮົາກໍເຄີຍບອກພີ່ນ້ອງເນາະ ບອກລູກວ່າລູກບໍ່ຢາກເຮັດ ເຮັດແຕ່ພໍ່ຜູ້ດຽວເຮັດ ລູກມັນບໍ່ຢາກສົນໃຈ ເຂົາວ່າເດັກນ້ອຍເນາະ ໄປ ໄປເລີຍ ມີແຕ່ພໍ່ ນ້ອຍແລ້ວ ຊິເຖົ້າແລ້ວ ມັນຊິເຖົ້າແລ້ວ ມາອາຍຸມັນ 30 ແລ້ວ 20 ກວ່າປີແລ້ວເນາະ. ແບບທຸ່ນທ່ຽງ ເຮົາເວົ້າໜ້ອຍໜຶ່ງ ມັນຕ່ຳໜ້ອຍໜຶ່ງ ເຮົາ ບອກເອົາແຫຼະ ບອກສອນ ບອກສອນເອົານີ້ແຫຼະ ຄົນຕາຍຄືນ. ເປັນໄດ້ວ່າຕາຍຄືນ ມັນຕົກແຕ່ກົກໄມ້ ໂອ້ ຄືນເລີຍ. ໂອ້ຍເນາະ ໄປຊະ ດຽວທາງລູກໄປວຽກໄປງານຕໍ່ອື່ນກ່ອນເດີ. ໂດຍ ໂດຍ ຢູ່ດີມີແຮງເນາະ ໂດຍ ດີມຸກດີໃຈນຳທາງອັນປະຕູໂຈຍ ໂດຍ ໄດ້ຢູ່ໄດ້ກິນນຳແວ່ນເດີ. ໂດຍ ໂດຍ ຮັກສາໄວ້ເນາະ. ກິນນຳກັນນັ້ນແຫຼະເນາະ ລູກເຕົ້າມາ ນຳກັນນັ້ນແຫຼະ. ຂະໜາດໄຂ່ລູກມາໃຫ້ແມ່ກໍທໍ່ກັນ ແບ່ງໃຫ້ມັນອີກຫຼາຍ. ກິນນຳກັນນັ້ນແຫຼະ ມີຫຍັງກໍກິນຢູ່ນຳກັນນັ້ນແຫຼະເນາະ. ນີ້ກໍພໍໄປຫາໃສ່ເບັດໃສ່ມອງ ກໍບໍ່ຄືນໄປ ມາ ພາໄປກິນ. ເອົາ ໂອເຄແລ້ວພໍ່ຕູ້ເອີຍເນາະ. ໂດຍ ໂດຍ. ໂອ້ ໄດ້ແວ່ນຕາຄືເກົ່າແລ້ວບັດນີ້ເນາະ. ຫຼໍ່ຄືເກົ່າເລີຍ. ເອົາ ຂ້ອຍແດ່ບໍ່ແຊບ. ແຕ່ກີ້ນີ້ຫົວແປງໄດ້ກໍຍາກເດ້ເນາະ. ໂອ້ຍ ຍາກ. ພັນມາເກືອບພັນໃຫ້ລະແຂງເອງ. ໂອ້ຍ ການແລ້ວ ໄປຖ່າຍຮູບກັນນີ້ບໍ່ໂຕະ. ບຸນຂອບຄຸນທາງເອື້ອຍເພິ່ນຫຼາຍໆ. ໂດຍ. ໂອ້ຍເນາະ ມີມາມ່າແກັດໜຶ່ງ ແລ້ວກະໄຂ່ ເຂົ້ານ້ຳຊ້ຳປາເນາະ. ໂດຍ. ປາ. ອໍ ໂຕະ. ໃຊ່ເດີ ບໍ່ໄດ້ລືມບຸນຄຸນລະ ກໍໄດ້ຍັງເຈົ້າ ແລະ ເຮືອນຊານ ສາທຸ ສາທຸ ລ່ຳລວຍ ລ່ຳລວຍ. ດີໃຈນຳພີ່ນ້ອງເອີຍເນາະ. ໄປທາງພໍ່ຕູ້ເພິ່ນໄປຢູ່ໄປກິນເຂົ້າກະສອບໜຶ່ງ. ໂດຍ ໂດຍ. ໄດ້ຈັກມື້ພໍ່ຕູ້ເຂົ້າບັດນີ້? ໂອ້ ແລ້ວ 2 ເດືອນ 3 ເດືອນ. 2-3 ເດືອນ. ຍັງຢູ່ ຍັງຢູ່ບໍ່? ຍັງຢູ່ຊັ້ນເນາະ. ຜູ້ລະປາໄວ້ຜູ້. ເດ້ ຍັງຢູ່. ພໍດີເລີຍເນາະ. ໂອ້ຍ ພໍດີເຂົ້າຊິເບິດພໍດີ. ພໍດີເຂົ້າສອບໃໝ່ມາພໍດີເລີຍ. ເຮົາກໍຫາເພີ່ມເຕີມໄດ້ເນາະ. ແມ່ນ. ເທື່ອເພິ່ນກໍບໍ່ໄດ້ຊ່ອຍເຮົາຕະຫຼອດໄດ້ ຜູ້ໃຫຍ່ເພິ່ນກໍ ໂດຍ. ເນາະ ຍາມຊ່ອຍເພິ່ນກໍຈັ່ງຊ່ອຍ ເພິ່ນກໍບໍ່ໄດ້ເບິ່ງແຍງເຮົາຕະຫຼອດເລີຍ ເພິ່ນກໍຢາກໃຫ້ເຮົາເຮັດເຮົາຫາ ໂດຍ. ຫາເອງນຳແດ່ຫັ້ນແຫຼະເນາະ. ແມ່ນ. ຍາມເພິ່ນຊ່ອຍກໍຊ່ອຍພີ່ນ້ອງເນາະ. ໂດຍ. ຍາມເພິ່ນແບ່ງເບົາເຮົາກໍໃຊ້ເວລານັ້ນໄປຫາມາເພີ່ມເຕີມອີກ. ໂດຍ. ເນາະ. ໂດຍ. ໄປພີ່ນ້ອງເອີຍ ບັນຍາກາດກໍຊິປະມານນີ້ເນາະ. ຊິຄຶ້ມໆ ມື້ນີ້ເນາະ. ທາງນັ້ນບ່າວສາຍຝົນເພິ່ນໄປໄດ້ຈັກມື້ແລ້ວ ໄປກັນປັ່ນເຂົ້າພໍ່ຕູ້? ໄປເຊົ້ານີ້. ໄປເຊົ້ານີ້. ປັ່ນເຂົ້ານີ້ເພິ່ນແບ່ງເຂົ້າໃຫ້ບໍ່ ຫຼືວ່າຈັ່ງໃດ? ມັນເອົາເງິນໃຜຈັກມັນ. ແລ້ວຫາກໍໄປມື້ເຊົ້ານີ້ເນາະ. ຫາກໍໄປ. ດຽວມື້ໜ້າສະບາຍ. ໄດ້ກິນຢູ່ກິນຢາກຈັ່ງໃດແຕ່ລະມື້? ມື້ນີ້ ອັນພໍ່ກໍຫາຢູ່ຫາກິນ. ວ່າບອກມັນໄປຫາເຂົ້ານຳທຳປາເດີ ຊ່ວຍໝູ່ບ້ານເມືອງ. ໂດຍ. ຢາກມັນໄປນຳເຂົາ ຈັກມັນບໍ່ ມັນວ່າໄປ. ສັງໄຫ້. ໂດຍ. ມີແຕ່ພໍ່ໄປຫາຢູ່ຫາກິນ ມາສູ່ມັນກິນ. ເປັນໃຈແລ້ວລູກເອີຍ ເຮືອນຊານກໍເພິ່ນເຮັດໃຫ້ແລ້ວ ກໍວ່າ ເອົາເງິນຫາຄຳໃສ່ຖົງ ເຄື່ອງງາມໆໃສ່ ໂຕໃດກໍແນວເຄື່ອງທີ່ມັນດີກໍພໍທາງກໍທາງ ເຮົາຊ່ອຍພໍ່ແລ້ວກໍຕາມມັນ ພໍ່ຜູ້ດຽວ. ມີແຕ່ໃຫ້ແນວທາງ ແລ້ວກໍປູກຜັກປູກຫຍ້າ ຄືຈັ່ງບໍ່ເສຍເພິ່ນເວົ້ານັ້ນແຫຼະເນາະ. ໂດຍ. ທາງບໍ່ເສຍເພິ່ນແນະນຳແຫຼະ. ແລ້ວພໍ່ຊິເອົາປຸຍມາໃສ່ໝາກພ້າວ. ຜູ້ໃດປູກແຖວພຸ້ນກໍໄດ້ ມັນໃກ້ນ້ຳ ຫຼືແຖວນີ້ກໍໄດ້ ໃນທາງແຖວນີ້ ປູກຜັກ ຊ່ວງນີ້ອາກາດໜາວ ປູກໝາກແຕງ ໂດຍ ປູກແຕງໃນເລື່ອງເລີຍ. ໂດຍ. ໄດ້ກິນໝາກພ້ອມ ແຕງ ໂດຍ ຕຳມັນ ເບິ່ງໝາກແຕງກໍ ຕຳແຊບໆເລີຍນີ້. ໂດຍ ເນາະ. ເອົາ ມີແຕ່ລູກຊິໄປກ່ອນເດີປະຕູເດີເນາະ ພຸ້ນແຫຼະ ໄປຫາພຸ້ນແຫຼະ ຈຸດຊຸມພຸ້ນແຫຼະບັດນີ້. ໂດຍ ຍັງບໍ່ທັນໄດ້ຮອດຝັ່ງໆຢູ່ເນາະ. ລ່ຳລາໄປກ່ອນເນາະ ສະບາຍດີເດີເນາະ ສະບາຍດີ. ໂດຍ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ໝົດສະດີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເນາະ. ກ່ອນອື່ນກໍຂໍຂອບຄຸນທາງເອື້ອຍຊາຍພີ່ນ້ອງເນາະ ຂໍຂອບຄຸນທາງເອື້ອຍຊາຍຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີເນາະ ຄິດເງິນຂໍໃຫ້ເງິນ ຄິດທອງຂໍໃຫ້ທອງ ເງິນໄຫຼນອງ ທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າ ໃຫ້ໄຫຼເຂົ້າຍາມມື້ແລງເດີເອື້ອຍເດີເນາະ. ລ່ຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ ສຳບາຍດີພີ່ນ້ອງເອີຍ.